ຫຼາຍຄົນຍັງຕັ້ງເປົ້າໝາຍວ່າ ປີ 2026 ແລ້ວ ຕັ້ງເປົ້າໝາຍໃຫ້ຫາເງິນໄດ້ຫຼາຍກວ່າປີ 2025 ອັນນັ້ນກໍຖືກເນາະ, ແຕ່ວ່າສິ່ງສຳຄັນທີ່ສຳຄັນກວ່າການຕັ້ງເປົ້າໝາຍຫາເງິນ ກໍຄືຕັ້ງເປົ້າໝາຍໃນການພັດທະນາທັກສະໄປນຳ. ເພາະວ່າຫຍັງ? ເພາະວ່າຍຸກປັດຈຸບັນ ຫຼື ໂລກປັດຈຸບັນນີ້ມີການປ່ຽນແປງຜັນຜວນໄປຕະຫຼອດ ໄປໄວອີກ. ສິ່ງທີ່ເຮົາເຄີຍເຮັດມັນອາດຈະມີການປ່ຽນແປງ, ສິ່ງທີ່ເຮົາເຄີຍຊອກເງິນກັບທຸລະກິດ ຫຼື ເຮັດວຽກຂອງເຮົານັ້ນອາດຈະມີການປ່ຽນແປງ. ສະນັ້ນ ສິ່ງທີ່ມັນຈະຢູ່ກັບເຮົາໄດ້ຕະຫຼອດເວລາ ກໍຄືທັກສະ. ການພັດທະນາທັກສະໃຫ້ມັນເດັ່ນ ຫຼື ມັນໄດ້ ກໍຄືເປັນສິ່ງທີ່ສຳຄັນ. ເຖິງວ່າໂລກມັນຊິໝູນ ມັນຊິປ່ຽນແປງ, ທັກສະມັນບໍ່ໄດ້ຫາຍໄປຈາກສິ່ງທີ່ການປ່ຽນແປງ, ມັນຍັງຢູ່ກັບໂຕເຮົາ, ເຮົາສາມາດສ້າງຕໍ່ຍອດໄດ້ຕະຫຼອດເວລາ. ສະນັ້ນ ປີ 2026 ແລ້ວ ຄວນຈະຕັ້ງເປົ້າໝາຍໃນການພັດທະນາທັກສະຕ່າງໆເນາະ, ບໍ່ວ່າຈະເປັນທັກສະການຂາຍ, ທັກສະການລົງທຶນ, ທັກສະການສື່ສານຂອງເຮົາເອງເນາະ, ລວມທັງທັກສະດ້ານພາສາຕ່າງໆ. ບາງຄົນຈະໃຊ້ພາສາໃນການເຮັດທຸລະກິດຮ່ວມກັບຄົນຕ່າງປະເທດເນາະ. ການຝຶກທັກສະ, ພັດທະນາທັກສະໂຕນີ້ກໍເປັນສິ່ງທີ່ສາມາດຕໍ່ຍອດໄດ້ອະນາຄົດ ແລະ ທັກສະຂອງທຸກໆສາຂາອາຊີບເນາະ. ຖ້າເຮົາພັດທະນາໃຫ້ມັນທັນກັບໂລກ, ໃຫ້ທັນກັບການປ່ຽນແປງຂອງຍຸກປັດຈຸບັນນີ້ ຍິ່ງເປັນການດີ. ຖ້າເຮົາເຮັດແຕ່ແບບເກົ່າ, ແບບເດີມໆ, ຖ້າມັນມີການປ່ຽນແປງໃນບ່ອນທີ່ເຮົາຢູ່ນັ້ນ, ເຮົາກໍຈະບໍ່ທັນໝູ່ ຫຼື ຈະມີຄູ່ແຂ່ງຫຼາຍກວ່າ. ສະນັ້ນເຮັດໃຫ້ເຮົາ, ການຫາເງິນຂອງເຮົາຈະພົບຄວາມຫຍຸ້ງຍາກ. ສະນັ້ນ ສິ່ງສຳຄັນກວ່າການຕັ້ງເປົ້າໝາຍຫາເງິນໃຫ້ໄດ້ຫຼາຍ ຄືການພັດທະນາທັກສະໃດໜຶ່ງໃຫ້ມັນໂດດເດັ່ນ ແລະ ມັນສາມາດຕໍ່ຍອດໄດ້ ເປັນສິ່ງສຳຄັນ.